ການຍົກລະດັບລະບົບຄຸ້ມຄອງການໃຊ້ໃບເກັບເງິນແບບເອເລັກໂທນິກ E-Tax Invoice ກັບນະຄອນຫຼວງວຽງຈັນ. ໃນວັນທີ 29 ພຶດສະພາ 2026 ໄດ້ມີການເຜີຍແຜ່, ແນະນຳ ແລະ ເປີດນຳໃຊ້ລະບົບໃບເກັບເງິນເອເລັກໂຕນິກ ຫຼື E-Tax Invoice ຢ່າງເປັນທາງການ, ໃຫ້ກຽດເຂົ້າຮ່ວມຂອງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ທ່ານ ສີລິລາດ ຮົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະນຳຈາກຂະແໜງການທີ່ກ່ຽວຂ້ອງ ແລະ ຫົວໜ່ວຍທຸລະກິດເຂົ້າຮ່ວມ. ໃນກອງປະຊຸມ, ທ່ານ ສຸລິເດດ ສຸວັນນະຈູມຄຳ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ລາຍງານຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ ໂດຍເນັ້ນໃສ່ຫົກເປົ້າໝາຍສຳຄັນ ເພື່ອສ້າງຄວາມເຂັ້ມແຂງທາງດ້ານເສດຖະກິດ, ການຄຸ້ມຄອງລັດທີ່ມີປະສິດທິພາບ ແລະ ການພັດທະນາສັງຄົມທີ່ຍືນຍົງ. ສຳລັບການຄຸ້ມຄອງອາກອນມູນຄ່າເພີ່ມ ແລະ ການນຳໃຊ້ໃບເກັບເງິນເອເລັກໂຕນິກ E-Tax Invoice ໃນປີ 2026 ຕາມແຜນການຫັນຫົວໜ່ວຍເຂົ້າລະບົບອາກອນມູນຄ່າເພີ່ມທັງໝົດ 1,255 ຫົວໜ່ວຍ. ເປົ້າໝາຍການນຳໃຊ້ E-Tax Invoice ກຳນົດໄວ້ 790 ຫົວໜ່ວຍ, ໂດຍເນັ້ນໃສ່ຂະແໜງໂຮງແຮມ, ຮ້ານອາຫານ ແລະ ຮ້ານມິນິມາດ. ຜ່ານການຈັດຕັ້ງປະຕິບັດຕົວຈິງ, ຄະນະຮັບຜິດຊອບຈາກກະຊວງການເງິນ, ຜູ້ພັດທະນາ, ຄະນະຮັບຜິດຊອບຂອງນະຄອນຫຼວງວຽງຈັນ ແລະ ເມືອງ ໄດ້ລົງເຄື່ອນໄຫວຕິດຕັ້ງ ແລະ ນຳໃຊ້ໃບເກັບເງິນແບບເອເລັກໂຕນິກ E-Tax Invoice ແລະ ການເຊື່ອມຕໍ່ລະບົບຂໍ້ມູນການຂາຍສິນຄ້າບໍລິການ ຫຼື POS ໄດ້ສຳເລັດບົດບັນທຶກທັງໝົດ 51 ຫົວໜ່ວຍ. ໃນນີ້ໄດ້ຕິດຕັ້ງລະບົບ E-Tax Invoice ສຳເລັດແລ້ວ 33 ຫົວໜ່ວຍ, ເຊື່ອມຕໍ່ກັບລະບົບສຳເລັດ 11 ຫົວໜ່ວຍ. ໃນໂອກາດດັ່ງກ່າວ, ທ່ານ ສັນຕິພາບ ພົມວິຫານ ໄດ້ເນັ້ນໜັກວ່າ ການນຳໃຊ້ລະບົບ E-Tax Invoice ບໍ່ພຽງແຕ່ເປັນການຫັນເປັນທັນສະໄໝໃນການເກັບລາຍຮັບຂອງລັດເທົ່ານັ້ນ, ແຕ່ຍັງເປັນການອຳນວຍຄວາມສະດວກໃຫ້ແກ່ຫົວໜ່ວຍທຸລະກິດ ໃຫ້ສາມາດຕິດຕາມກວດກາບັນຊີໄດ້ຢ່າງເປັນລະບົບ, ໂປ່ງໃສ ແລະ ຈັດເກັບລາຍຮັບເຂົ້າງົບປະມານໄດ້ຢ່າງຄົບຖ້ວນ.